ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມເດີ. ເພີ່ມເຕີມກັບມື້ນີ້ກະພີ້ແຫຼະພີ່ນ້ອງເອີຍເນາະ, ຜ່ານມາທາງບ້ານຕຳພະເນາະ, ເຂົ້າມາຢ້ຽມຢາມນາງຫຼອຍກັບຜົວເພິ່ນຄືເກົ່າຫັ້ນແຫຼະເນາະ. ຫຼັງຈາກທີ່ເຂົ້າມາມື້ນັ້ນ ເຂົາໄປກິນລ້ຽງກັນ ເຂົາໄປກິນລ້ຽງໄວ້ຜູກແຂນນັ້ນແຫຼະເນາະ, ຜູກແຂນນ້ອງມິວເນາະ ຢູ່ຮ້ານຄ້ານ້ອຍທາງນັ້ນພຸ້ນແຫຼະ, ທາງໃນບ້ານ ທາງໃນເຮືອນເກົ່າເຂົາພຸ້ນ ທາງນັ້ນພຸ້ນ ພຸ້ນທາງນັ້ນເນາະ. ແລ້ວກໍເມົາເຕັ້ນ ປ່ອຍ ປົດປ່ອຍໄດ້ເຕັມທີ່ເລີຍຫັ້ນນະເນາະ. ມາມື້ນີ້ ມາເບິ່ງສະພາບມື້ນີ້ກັບມື້ນັ້ນຊິເປັນຈັ່ງໃດ. ຜູ້ໃດເຂົ້າມາເບິ່ງມາຊົມກໍຝາກກົດໄລກົດແຊກົດຕິດຕາມ ແລ້ວກໍເບິ່ງຄລິບຍາວໆໃຫ້ບ່າວລາວແດ່ເດີ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ເຮົາຈອດລົດໄວ້ຢູ່ນອກພຸ້ນເດ້ມື້ນີ້ ພຸ້ນ ຈອດລົດໄວ້ຢູ່ນອກ ເພາະວ່າມັນເຂົ້າມາໃນບໍ່ໄດ້ເນາະ, ຢ້ານມັນຢຽບຕະປົງຕະປູເດ້ແຖວນີ້. ເພາະເຂົາກົບໄມ້ກົບຕອກເນາະ ຢ້ານຢຽບຕະປົງຕະປູ. ທີ່ຈິງຄັນເຮົາເຂົ້າມາໃນພີ້ໄດ້ນີ້ກໍຄືຊິດີເນາະ, ນີ້ ເຮົາເຂົ້າມາໄດ້ພີ່ນ້ອງເອີຍ, ເຮົາຢ້ານມັນຢຽບເຫຼັກຕະປອກຕະປູເດ້ແຖວນີ້ເນາະ. ກົກໃດ ກົກຫຍັງສະນີ້ນະ? ມັນນະ ຈັກຕົວມັນຕາຍເບິດ. ບໍ່ ກົກບົກຫັ້ນນະ. ສະບາຍດີບ່າວລາວ. ສະບາຍດີ ສະບາຍດີບຸນມີ. ໂອ້ຍ ສົງໄສໄປໂຮງຮຽນບໍ່ເອື້ອຍນະ? ໂດຍ. ເອົາ ອັນນັ້ນມັນກິນໄດ້ບໍ່ຂະໜົມ? ໄປ ເຮົາກໍຊິໄປເບິ່ງອັນນ້ອງບຸນເພັງໄປໂຮງຮຽນພຸ້ນແຫຼະຊະເນາະ. ມັນຊິໄປທັນຢູ່ບໍ່ນີ້? ຈັກໂມງແລ້ວນີ້? 10 ໂມງ. 10 ໂມງ. ຈັກໂມງມາ? 11 ໂມງ. ໃຜໄປຮັບ? ເມືອກັບອາຈານ. ໂອ້ ມາກັບອາຈານ. ໂດຍ. ຄືໄດ້ເອົາລູກມື້ນີ້? ນີ້ໄມກ່ອນ ສຳພາດໃຫ້ເກິ່ງກ່ອນຈັກຄລິບໜຶ່ງ. ໄປເຮັດຫຍັງຫາຫຍັງຄູ່ມື້ນີ້? ຊິຫາຫຍັງ ແຍ່ໄຂ່ມົດແດງ. ເອົາ ເຂົາຍັງຊື້ຢູ່ຊັ້ນບໍ່? ໂດຍ. ໂລແນວໃດ? ບໍ່ໄດ້ຂາຍເປັນໂລ ຂາຍເປັນຖ້ວຍ. ຖ້ວຍລະ 10 ພັນນະ? ຖ້ວຍລະ 20. ຖ້ວຍລະ 20. ໂດຍ. ຖ້ວຍໜຶ່ງກໍຂີດໜຶ່ງໄດ້ບໍ່? ຈັ່ງວ່າ ຕ້ອງເບິ່ງ. ໄປແຍ່ແລ້ວມື້ນີ້? ໄປແຕ່ເຊົ້ານີ້ໄດ້ໜ້ອຍໜຶ່ງ ມັນບໍ່ເຫັນຮັງມັນ. ມັນບໍ່ເຫັນຮັງມັນ. ໂດຍ. ຂາຍແລ້ວບໍ່? ກໍບໍ່ໄດ້ຂາຍແລ້ວຫັ້ນແຫຼະ ເປັນໜ້ອຍໜຶ່ງ ບໍ່ໄດ້ວ່າຖ້ວຍໜຶ່ງ ຄັນວ່າໄດ້. ລູກກະຈ່ອຍໆ ຈອດໆ ຊະພີ່ນ້ອງ ມັນບໍ່ສະບາຍບໍ່ຈັກເນາະ. ບໍ່ສະບາຍ ມັນບໍ່ຄ່ອຍສະບາຍດູເລີຍ ມັນເລີຍຈອດ. ໂດຍ. ນະ ເຄີຍເຫັນ ມັນເຄີຍເຫັນ ຈື່ໜ້າ ຈື່ຢູ່ບໍ່? ຈື່ແລ້ວ ເຫັນມັນລົງປຸດພີດ. ແຫ້ງແລ້ງເດ້ພີ່ນ້ອງເອີຍ ທາງນີ້ກໍດີ. ບໍ່ເວົ້າ ຄົນວ່າຊິຕົກກໍບໍ່ຕົກ. ຍັງບໍ່ຕົກບໍ່? ໂດຍ. ຢືນໄດ້ໄປໄດ້ເລີຍ. ຢືນໄດ້ໄປເປັນ. ລາວວ່າຂອງຫຼິ້ນແນ່ ຢາກໄປຫຼິ້ນໃນເບິ່ງໜ້າ. ຢາກຫຼິ້ນຫຍັງຫັ້ນນະ? ຢ່າຫຼິ້ນເລີຍລູກ ຢ່າຫຼິ້ນ ຢ່າຫຼິ້ນ. ເພິ່ນຫາຍໄດ້ ເພິ່ນຫາຍໄດ້. ຍັງບໍ່ໄດ້ອອກໄຮ່ອອກນາບໍ່? ຍັງ ວ່າຊິອອກກັບແດດ. ບໍ່ໄຫວແດດ. ບໍ່ໄຫວແດດ. ຊິແລະຊີວິດຊາວໄຮ່ຊາວນາມັນກໍແດດແນ່ແຫຼະເຮີ້ຍ. ແປວ່າອອກໄປຢູ່ໄຮ່ຢູ່ນາແຫຼະ ໄປທາງໄຮ່ທາງສວນນີ້ ຊິໄດ້ເຮັດນາຢູ່ບໍ່ປີນີ້ເນາະ? ຈັ່ງວ່າ ຈັ່ງວ່າອີກແລ້ວບາດ. ຄັນຝົນມາກໍໄດ້ເຮັດ ຄັນຝົນບໍ່ມາກໍຄືເກົ່າ ບໍ່ໄດ້ເຮັດ. ຍັງບໍ່ໄດ້ເຮັດນາ ໄປຫາຊ່ອຍຄົນຫັ້ນແຫຼະ. ບໍ່ ຄັນຝົນມາຊິໄດ້ເຮັດ. ຫ້ວຍ ມັນກໍມາແລ້ວເນາະ ຮອດຍາມມັນມາ. ບໍ່ເຫັນມານີ້ກໍໄດ້ ຈົນຊິຮອດເດືອນ 6. ມັນເດືອນ 6 ແລ້ວນີ້ ເດືອນ 6 ລາວແລ້ວ. ປົກກະຕິເຮົາໄດ້ເຮັດແລ້ວຊ່ຳນີ້ນະ ໄດ້ໄຖຫຸດໄຖອັນນັ້ນແລ້ວຊ່ຳນີ້ນະ. ໄດ້ຫວ່ານ ຜູ້ຫວ່ານກໍຫວ່ານແລ້ວຊ່ຳນີ້ນະ. ທາງຫວ່ານແຖວບ້ານເຂົາຫວ່ານແລ້ວເດ້ ບາງຄົນເຂົາກໍຫວ່ານແລ້ວນະ. ເພາະວ່າປົກກະຕິເດືອນ 6 ຄືຄູ່ມື້ນີ້ມັນລ້າພີ່ນ້ອງເອີຍ ເຮັດໄຮ່ເຮັດນານີ້. ແຕ່ຍັງນ້ອຍນີ້ ເຂົາວ່າເດືອນ 6 ແລ້ວນີ້ ໄດ້ ຟ້າຝົນດີເດືອນ 6 ເຂົາຕົກກ້າແລ້ວ ເຂົາໄຖຫຸດນາແລ້ວ. ແຕ່ຕັ້ງແຕ່ເຮົາແບບແນວໃດ ຮູ້ຈັກຄວາມນະ ແລ້ວມັນກໍເລີ່ມປ່ຽນໄປແຫຼະ ຍຸກສະໄໝມັນ ຟ້າຝົນກໍປ່ຽນຕາມອີກ. ອັນນີ້ເດືອນ 6 ກໍຍັງ ຝົນຍັງບໍ່ມາ. ບາງຄົນນີ້ຕົກກ້າເດືອນ 7 ກໍມີ. ໂອ້ຍ ມັນກໍບໍ່ທັນແລ້ວ. ອ້າວ ຄູ່ມື້ມັນເປັນແນວນັ້ນໃດ໋. ມັນເສຍ ເບິດເດືອນ 6 ນີ້ຍັງບໍ່ໄດ້ກ້າກໍມີ ເພາະວ່າມັນແລ້ງເດ້. ປີນີ້ເຂົາວ່າແລ້ງບໍ່? ປີນີ້ເຂົາວ່າແລ້ງ ແລ້ງປີນີ້. ເຈົ້າຄືຊິບຶດດອກເຂົ້າກິນ. ບໍ່ວ່າດອກ. ໄປເຮັດໃນໃສກໍພໍໄດ້ກິນລະຫວາ? ເອີ ກໍພໍໄດ້ກິນ ເຮັດນານຳບ່າວ ກໍເພິ່ນກໍໃຫ້ສອງສອບ ແລ້ວກໍ ຖ້າເບິ່ງເດີວ່າປີນີ້ຊິເປັນໄຮ່ນາຢູ່ບໍ່ແນວນີ້ ຊິມີເຂົ້າຢູ່ບໍ່? ຈັກໜ້ອຍລະຝົນຕົກລະປ້ານຄັນຂຶ້ນໂລດນີ້. ເອີ ຄັນວ່າຕິຝົນກວ່າ ຢ້ານວ່າມັນບໍ່ຝົນຫັ້ນດອກ. ຄັນມັນບໍ່ຝົນຫັ້ນ ໂອ້ຍ ເຮັດບໍ່ໄດ້ ມັນແລ້ງ ມັນແຂງ. ຕົກເດີລູກ. ຈາກໄຂ່ມົດແດງ ອາຍກໍພໍອາຍ ເພິ່ນກໍວ່າ ໂອ້ ຈົ່ມ ມື້ໃດໄດ້ຝົນຊິຕົກ ມື້ໃດໄດ້ຝົນຊິຕົກ. ຜູ້ໃດກໍຈົ່ມອຸກອີກອຸກອີກຢູ່. ເບິດແລ້ວບໍ່ວຽກງານຢູ່ໃນບ້ານນີ້? ບໍ່ຢາກ ງານກິນລ້ຽງສັງສັນຫັ້ນແຫຼະ. ໂອ້ຍ ເບິດແລ້ວບໍ່? ມື້ນີ້ກໍຖືກ ຖືກຢູ່ໃສອີກ? ມື້ນີ້ຫັ້ນຢູ່ທົ່ງອັນ ຢູ່ໃນບ້ານດອນສາດ ຫາເມືອຜູກແຂນ ເຮົາບໍ່ໄປ. ດອງອີກວັນສຸກນີ້. ເຂົາມາບອກບໍ່? ດອງຢູ່ໃສນະ? ດອງຢູ່ໃນບ້ານນັ້ນແຫຼະ ບໍ່ໄດ້ອຶດດອງ. ໂອ້ ເຂົາວ່າ ໂອ້ ຢູ່ໃນບ້ານໃຫຍ່ພຸ້ນບໍ່? ບ້ານໃຫຍ່ກໍມີ ບ້ານໃໝ່ນັ້ນກໍມີ. ຍາມນີ້ກໍຍັງມີດອງ ເຂົາວ່າເດືອນ 6. ອ້າວ ກໍແນວມັນແຫຼະເນາະ ເດືອນ 2 ເດືອນ 4 ເດືອນ 6 ແຫຼະດອງ. ຖ້າວ່າຜູ້ເຂົາຖືເດ້ ຜູ້ບໍ່ຖືມັນກໍຕອກລ້ຽງເບິດແຫຼະ ເດີນມັນກໍເດ້ ເອົາເບິດ. ຕະກີ້ຜູ້ເຖົ້າຜູ້ແກ່ເຂົາວ່າບໍ່ໃຫ້ເອົາ ຮອດຍາມນີ້ໃຫ້ເອົາແຕ່ເດືອນ 4. ທີ່ວ່າເພິ່ນບໍ່ໃຫ້ເອົານີ້ເປັນຫຍັງ? ຍ້ອນແບບວ່າ ຊິເຮັດໄຮ່ເຮັດນາ. ເອີ ມັນຫຍຸ້ງຍາກຫັ້ນແຫຼະ ເລື່ອງຂອງເລື່ອງກໍເຂົາຊິລົງໄຮ່ລົງນາແລ້ວ ບາງທີແບບຟ້າຝົນນະເດ້ຊະ ມັນຕົກແລ້ວມັນກະປຽກກະເປື້ອນຫັ້ນນະ ແບບນີ້ນະ ຄືຄວາມໝາຍເພິ່ນ. ແຕ່ກໍຄືແນວນີ້ແຫຼະ ຄູ່ມື້ນີ້ມັນບໍ່ມີຮອດຟ້າຮອດຝົນນີ້ ເດືອນ 6 ແລ້ວກໍດີ. ເດືອນ 6 ກໍຍັງບໍ່ໄດ້ກິນຮອດອຶ່ງ ບ່າວລາວເອີຍ. ມີບໍ່ອຶ່ງແຖວນີ້? ມີຫັ້ນແຫຼ້ວ ຄຳຝົນ. ເຮົາຄິດວ່າເສັດແລ້ວມື້ນີ້ ແນວໃດກໍແນວແລ້ວວ່າ ຕຽມໄວ້ໝໍ້ໄຟລຽບຮ້ອຍ ຖົງໄຖຕຽມໄວ້ ບັດຄາວໜຶ່ງ ໂອ້ໂກຍ ຂາວອະໂສວະ ແຈ້ງຈັ່ງປາງອອກຄືເກົ່າ. ໂອ້ໂກຍ ຂ້ອຍວ່າ ປີກາຍນີ້ຊ່ຳນີ້ເຮົາໄດ້ອັນນັ້ນແລ້ວ ປີກາຍນີ້ ຝົນແຕ່ເດືອນ 5 ແລ້ວ ຊ່ຳນີ້ເຮົາໄດ້ກ້າແລ້ວ ຊ່ຳນີ້ນະ ປີກາຍນີ້ ຕອນເມຍເຮົາສູ້ຕອນນັ້ນ ຊ່ຳນີ້ໄດ້ກ້າແລ້ວ ເຮົາກຳລັງອອກປານໄຮ່ປານນາແລ້ວ ອອກໄຮ່ອອກນາໝົດແລ້ວຊ່ຳນີ້ນະ. ອັນນີ້ເດືອນ 6 ກໍຍັງ ຜູ້ໃດກໍຍັງບໍ່ທັນອອກໄຮ່ອອກນາ. ໂອ້ຍ ອອກໄປແນວໃດມັນແດດເນາະ ອອກໄປກໍເຮັດຫຍັງບໍ່ໄດ້. ໂອ້ຍ ຜູ້ກ່ຽວເຂົ້ານາແຊງກໍແລ່ນເຂົ້າແລ່ນອອກ ແລ່ນເຂົ້າແລ່ນອອກ. ກ່ຽວແລ້ວບໍ່? ກ່ຽວແລ້ວ. ບໍ່ໄດ້ໄປຊ່ອຍເຂົາບໍ່? ບໍ່ແລ້ວ. ຫຼືວ່າເຂົາເຈົ້າຄົນຫຼາຍຢູ່ແລ້ວ? ເຮັດເຂົ້າກັນບໍ່? ແມ່ນ ແຕ່ວ່າເຮົາກໍບໍ່ຮູ້ນຳກັນນະ ບໍ່ຮູ້ຄືກັນນະ ເຂົາກໍໄດ້. ເຫັນວ່າໄປຊ່ອຍເຂົາພໍໄດ້ກິນເຂົ້າເດ້ຊະ ດີກວ່າຊິນອນຢູ່ໃນຮົ່ມກະໂດນນີ້ຕົວະ. ມັນແດດ. ມັນແດດ ເວົ້າໄປແຫຼະເນາະບຸນມີ ຢ້ານຮອດແດດບັດນີ້ເກິ່ງ ເອີ. ສະບາຍດີອັນນັ້ນແຫຼະນະ. ໂອ້ ເຫັນວ່າສະບາຍແລ້ວກໍຢ້ານຮອດແດດແລ້ວບາດນີ້. ຢ້ານນະແດດ ຄັກອີ່ຫຼີຮົ່ມກະໂດນນີ້. ສະແດງວ່າເຂົາໄປກ່ຽວເຂົ້າບໍ່ນີ້ກໍດີ? ເອີ ຍັງແຕ່ຕາສ້າງເພິ່ນຫັ້ນແຫຼະຢູ່ນີ້. ໃຜ? ພໍ່ນຸດ. ເອົ້າ ລາວບໍ່ໄດ້ໄປຊະບໍ່? ບໍ່ ລາວຢູ່ໃນເຮືອນ ເບິ່ງງົວເບິ່ງຄວາຍບໍ່? ແມ່ນ. ລູກສາວເພິ່ນໄປເບິດ ໄປກ່ຽວເຂົ້າໝົດ. ເອີຍ ຢ່າເຮັດ ຢ່າເຮັດລູກ ຢ່າເຮັດ. ນາງນຸດກໍບໍ່ທັນໄດ້ໄປໄທບໍ່? ບໍ່. ຢ່າເຮັດ. ໄກ່ໃຜຊະໃນຕະຫຼາງນະ ຄືຫຼາຍແທ້? ໄກ່ເຮົາສອງໂຕສາມໂຕນະ. ກ່ຫາກໍໄດ້ສາມໂຕ ໄກ່ນັ້ນກໍໄກ່ເຂົາ ໄກ່ຂາວນັ້ນກໍໄກ່ເຮົາ ຫາກະບອກ ອັນນັ້ນຫາກະໄຂ່ ຕອນນັ້ນກໍໄຂ່ແລ້ວໄດ້ລູກໂຕໜຶ່ງ. ຈິກ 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 ຈິກ. ໄປທາງໃດມື້ນະ? ມື້ໃດ? ຄືວ່າອຸ້ມລູກຫົວໂຫນຫົວຫອນ. ເອົາ ເມືອໃຫ້ເມຍຫຼິ້ນ. ເມຍບໍ່ໄດ້ເປັນຫຍັງບໍ່ມື້ນະ? ບໍ່ແຫຼະ. ໃຫ້ລາວຫຼິ້ນນຳ. ຫຼັງຈາກອັນນັ້ນກໍປົກກະຕິເນາະ. ແມ່ນ ກໍປົກກະຕິເທົ່າຄູ່ມື້ນີ້. ຫຼາຍຄົນເພິ່ນກໍເປັນຫ່ວງວ່າຢ້ານໂລກນ້ອງກຳເລີບຫັ້ນນະ. ບໍ່ ສົງໄສຢາເຂົາດີອີ່ຫຼີແຫຼະພີ່ນ້ອງ. ຢາໄອ້ນ້ອງຫວຽດຫັ້ນນີ້ດີອີ່ຫຼີ. ບໍ່ຢ້ານ ບໍ່ຢ້ານອີ່ຫຼີ ກໍວ່າແຫຼະ. ລາວກໍເຕັ້ນຈົນວ່າເຮົາກໍນອນ. ເຂົາເລີກກັນຈັກໂມງມື້ນະ? ກໍເລີກບ່າຍ ອັນນ່າ ເຂົ້າຫັ້ນຄ່ຳພຸ້ນແຫຼະ ເຮົາກໍ ເມຍເຮົາກໍບ່າຍພຸ້ນແຫຼະ ກໍຈັ່ງເລີກ. ເຮົາ ເຈົ້ານະບໍ່ໄຫວກ່ອນເນາະ ໄປນອນດາກໆຢູ່. ເຮົານອນແຫຼະ ເຮົາບໍ່ມີໃຜເອົາລູກ ເຮົາກໍນອນ. ເບິ່ງຫຼານໃຜ ນ້ອງໃຜໄປຫຼິ້ນຫັ້ນ ແລ້ວກໍຢ່າບຸນນຳເຂົາ ໃຫ້ເຂົາຫຼິ້ນ. ຫຼານໃຜນີ້ໃສ? ເອົ້າ ເມຍບັກອະມ່ວງເດ້ ແລ້ວກໍເມຍກຽງລຳເດ້. ຫຼານໃຜເຈົ້າກໍໄປບໍ່ໃນຫັ້ນນະ? ໄປໝົດ. ບໍ່ຮູ້ຊ້ຳວ່າຄົນໃດຫຼານໃຜເຈົ້າ. ລູກໃຜອັນອ້າຍເຈົ້າຫັ້ນໃດ? ແມ່ນ ເຂົາຫຼິ້ນຫັ້ນ ແລ້ວກໍຢ່າເລີຍ ເຂົາຢ່າໄປວຸ່ນນຳເຂົາ. ຈັກໜ້ອຍເຂົາວ່າ ອ້າວ ພໍ່ປູ່ພໍ່ແມ່ຍ່າໄປຫຼິ້ນອັນນີ້ອີກບໍ່ໄດ້. ເອົ້າ ມ່ວນນຳກັນຢູ່ຫັ້ນແຫຼະ. ໂອ້ຍ ບໍ່ໄດ້ ທັງປູ່ທັງຍ່າ ທັງລູກໃພ້ຫຼານໃພ້. ພໍແລ້ວ ບັດເມົາມາແລ້ວກໍຈັກໃຜເປັນໃຜບາດນີ້. ບັດສ່າງເມົາ. ມັນຊິເປັນແນວນັ້ນໂລດໃດ ເມົາມາແລ້ວບໍ່ໄດ້ຈັກທີ່ພີຫຍັງ. ແມ່ນ ມ່ວນເດ້ ຈັກຜູ້ໃດປູ່ ຈັກຜູ້ໃດຫຼານໃພ້ບາດນີ້. ບາດນີ້ປາກກໍດັງແລ້ວ ມຶງກູເລີຍນະບາດນີ້. ເອົາຢາແຫຼະ ໃຫ້ເຂົາຫຼິ້ນ. ເຫັນບໍ່ ອ້າຍຂ້ອຍເມືອນອນເສີຍ ຂ້ອຍກໍເມືອນອນ. ອີ່ກໍນອນໃນເຮືອນແມ່ເຖົ້າຫັ້ນ ຈົນຫຼັບ. ຫາກຫຼານອັນ ຫຼານເຈົ້າ ມ.1 ນະບໍ່ໄປເນາະ ມັນມາເນາະ. ມັນກັບມານອນບໍ່? ມານອນ. ໝໍນັ້ນບໍ່ມັກຫຼິ້ນເທົ່າໃດບໍ່ ຫຼືວ່າຈັ່ງໃດ? ມັກຫຼິ້ນຄືກັນ ແຕ່ເອື້ອຍຫຼິ້ນ ພໍ່ຫຼິ້ນແລ້ວມັນຢາ. ອໍ ເອື້ອຍນີ້ໝາຍເຖິງເອື້ອຍໃພ້ນະບໍ່? ແມ່ນ ເອື້ອຍໃພ້. ຊີວິດ ວິຖີຊີວິດກໍແມ່ນແມ່ນພີ່ນ້ອງເອີຍ. ຍາມນີ້ມາແລ້ວ ມີແຕ່ກະກຽມຫັ້ນແຫຼະ ຊິເຮັດໄຮ່ເຮັດນາ ລົງໄຮ່ລົງນາ. ຈັກຊິໄປຫາຫຍັງເຮັດຫຍັງ. ຕຽມໄວ້ແລ້ວ ປູກພືດໄວ້ ປູກໝາກຖົ່ວໝາກແຕງ ແລ້ວວ່າຈູດໄຮ່ຈູດຫຍັງແບບນັ້ນແຫຼະ. ໂດຍ ໃນບ້ານເຮົານະ. ອັນນີ້ນາຍໝາກຕອກໝາກແຕງກໍຍັງບໍ່ໄດ້ໄປຂໍນຳເຂົາ. ຖ້າເບິ່ງແລ້ວນາງອັນລອຍກັບຜົວເພິ່ນຊິເປັນແນວໃດ ຊິດຳເນີນການແນວໃດ ບັດລົງໄຮ່ລົງນານີ້ ຊິໄດ້ເຮັດໄຮ່ເຮັດນາຢູ່ບໍ່? ເຮັດຫັ້ນແຫຼະ ທາງເຮັດຫັ້ນ ຄັນເຫັນເຮົາບໍ່ເຮັດຫັ້ນ ແບບມັນໂຊ ເມຍໂຊບໍ່ ເມຍບໍ່ສະບາຍບໍ່? ຟັງເວົ້າຢາກໃຫ້ເມຍໂຊບໍ່ດຽວນີ້? ບໍ່ແລ້ວ ໃຫ້ຢູ່ດີມີແຮງຫັ້ນແລ້ວ. ຈິກໆໆ ອີຫຍັງອັນນີ້ ຢອກຫຍັງເກາະ? ອາ ຢູ່ໆໆ ບໍ່ໄດ້ມີແນວຊ່ອງທາງຫາເງິນແລ້ວແມ່ນບໍ່ຄູ່ມື້ນີ້? ບໍ່ ເຮົາຈະໄປແຍ່ໄຂ່ມົດແດງເບິດເທົ່ານັ້ນ. ແມ່ນ ຄັນໄດ້ຫຼາຍກໍໄດ້ຂາຍເນາະ. ແມ່ນ ຄັນໄດ້ໜ້ອຍກໍແລ້ວ. ອັນນັ້ນໄຄແດ່ ພໍໄດ້ຊ່ວຍນຳແດ່ ພໍໄດ້ຜູກຄໍຕໍ່ແຂນນຳເຂົາ ພໍໄດ້ຊ່ວຍດອກຊ່ວຍດອງ ຊ່ວຍງອກຊ່ວຍວຽກນຳເຂົາ. ເລັກໆນ້ອຍໆ ສິບໆ ຊາວໆ. ອັນນີ້ພໍ່ຄ້າກັບແມ່ຄ້າກໍບໍ່ເຫັນມາ ເມື່ອຍຖ້າແລ້ວ. ມັນເລີ່ມຊິເບິດແລ້ວ ເຂົາກໍ ມັນເປັນແມ່ເປ້ງເບິດແລ້ວ ມົດແດງກໍດີ. ອັນໜຶ່ງແມ່ເປ້ງ ອັນສອງມັນຊິເປັນໄຂ່ມາແລ້ວ ໄຂ່ອັນນັ້ນ ໄຂ່ແມ່ເປ້ງຫາ ມັນເປັນອັນນັ້ນເດ້. ເປັນໄຂ່. ສຽງບາງເອົາລົດຖີບມາໃຫ້ນາງບຸນເພັງຢູ່ໂຮງຮຽນພຸ້ນ. ດຽວນີ້ບໍ່? ໂດຍ ລາວວ່າ ແລ້ວຈັກລາວຊິໄຫ້ຢູ່ໃສ ແລ້ວເຂົາວ່າມັນຊິຂີ່ໄດ້ບໍ່ ເຈົ້າໄປໄຫ້ຢູ່ພຸ້ນ. ລົດແບບນີ້ບໍ່? ມັນລົດໃຫຍ່ຫັ້ນແຫຼະ. ບໍ່ແລ້ວ ລົດຖີບມັນມີຂາຄ້ຳຢູ່ບໍ່? ບໍ່. ແລ້ວມັນຊິຂີ່ມາໄດ້ບໍ່ຊະ? ມັນຂີ່ບໍ່ໄດ້. ມັນຕ້ອງມີຂາຄ້ຳແບບນີ້ ເພາະເຮົາຍັງຂັບ ເຮົາຍັງຖີບບໍ່ແຂງເດ້. ໂດຍ. ມັນຕ້ອງມີຕົວຄ້ຳໄປນຳກ່ອນ. ເປັນຫຍັງບຸນມີ ຢາກນອນບໍ່? ຫຼິ້ນ ຢາກນອນແຫຼະ ເຫັນອັນນີ້ນະ. ນອນເວັນແດ່ນີ້ແຕ່ເຊົ້າມານີ້. ໃຜ? ນາງອັນນີ້ແຫຼະ. ຍັງບໍ່ທັນນອນ. ເອົາຫຍັງປ້ອນລູກແຫຼະແຕ່ເຊົ້າມານີ້? ປ້ອນນັ້ນຂຽດ. ໂອ້ ກິນເຂົ້າກັບປີ້ງຂຽດແລ້ວ. ໂດຍ. ມື້ຄືນນີ້ເຮົາເກືອບແນ່ ບ່າວລາວເອີຍ ປາດ ເກືອບຫຍັງຫັ້ນນະ? ໂທ້ ພໍດີເລີຍ ຫັ້ນເຈົ້າມາ ພໍດີເຈີເລີຍ ຫັ້ນເຈົ້າມາມັນນະ. ເຈີງານສົບເຈົ້າ. ເອີ ເກືອບງານສົບເຮົາວ່າແນວນັ້ນຊະ. ເປັນແນວໃດຈັ່ງວ່າແນວນັ້ນ? ໄປເຢື້ອງຂຽດເຮົາວ່າພື້ນ ອັນນະ ພໍ່ນຸດຫັ້ນໄປກ່ອນແລ້ວ. ໄປກ່ອນແລ້ວ ລາວກໍຍ່າງນະຫັ້ນ ເຮົາກໍກຳລັງວ່າຊິສາວນະ. ສາວແລ້ວໂຄມເຮົາເຢື້ອງ ເຢື້ອງເບິ່ງໃນຫູ ປາດໂທ້ ຫູເຫົ່າຊ້ຳ. ອ້າວ ໂອ້ຍ ບຸນເຮົາບໍ່ໄປຈົກ ມັນຈົກເສັດເລີຍ ຫົວມັນເຮັດຈະງອກ. ມັນຊິໄປສາວເອົາຜີສັງຫັ້ນນະ? ສາວຫາຂຽດ. ໂອ້ ເອົາມືນີ້. ເອີ. ຍັງຂຽດແນວໃດ? ຂຽດນ້ອຍບໍ່? ບໍ່ ຂຽດໃຫຍ່ເດ້ ເຮົາໄປຄຸບເບິ່ງ ແລ້ວມັນເຂົ້ານະຫັ້ນ ແລ້ວເຂົາກໍສາວເບິ່ງບັດນີ້. ມັນເຕັ້ນໄປແລ້ວໄປຄຸບເບິ່ງ. ແມ່ນ. ຫາກ ໂອ້ຍ ເຮົາຈົນເມື່ອຍ ຫາ ສອງເທື່ອນີ້ແຫຼະ. ເຮັດແນວໃດແຕ່ມັນສະງູຕົວນະ? ໂອ້ຍ ຂາມັນແຫຼະ. ໃຜເອົາໄປກິນບັດນີ້? ເຮົາກິນເອງ ລຽບຮ້ອຍ. ເຮັດແນວໃດກິນຫັ້ນນະ? ປີ້ງເອົາ ມັນ ເຮົາເບິ່ງງູຫັ້ນ ບໍ່ແຊບປານໃດນະ ງູເຮົາ ງູເຮົາ. ເອີ ມັນອັນນັ້ນ ມັນເປັນແຫ້ງໆຫັ້ນນະ ມັນບໍ່ມີມັນ. ມັນບໍ່ມັນແລ້ວຊ່ວງນີ້. ປ້າ ທ່ານບອກເຈົ້າງານສົບເຮົາແລ້ວ ລຽບຮ້ອຍແລ້ວ ມື້ຄືນນີ້ນະ. ບໍ່ມີຢາກັນບໍ່? ບໍ່ແລ້ວ. ບໍ່ມີຢາມີຫາງໄມ້ແກ້ຖອນພິດ. ເກືອບ ໂອ້ຍ ເວົ້າແນວນັ້ນຍັງຕື່ນໃຈຢູ່ ໂອ້ຍ. ກວ່າຊິແລ້ວ ຂອງຕື່ນໆ ຊ່ຳນີ້ໂລດນີ້ ຊ່ຳນີ້ໂລດນີ້ ເຮົາກໍສາວຢູ່ນີ້ ສາວນີ້ ເຮົາກໍສ່ອງວ່າມັນເຂົ້າອັນນັ້ນນະ ຂຽດເຂົ້ານະ ເຮົາກໍສ່ອງເບິ່ງກ່ອນ ຄິດວ່າສ່ອງ ປາດໂທ້ ງູເຫົ່າເດ້ເຮີ້ຍວ່າ. ໃຄແຕ່ຍັງສ່ອງເບິ່ງກ່ອນເນາະ. ໂດຍ. ຄັນເອົາມືສາວເຂົ້າໄປກ່ອນລະ ຫ້ວຍ ໂອ້ຍ ລຽບຮ້ອຍ ມັນໃສ່ແລ້ວແຫຼະ. ບໍ່ຮູ້ຊ້ຳວ່າງູຊິຕອດ ເອີຍ ຢາກຕອດເດ້ ເພາະວ່າ ໂອ້ຍ ກໍສ່ອງເບິ່ງຈົນເຫັນຫາໂຕມັນ ແລ້ວກໍເອົາໄມ້ຖັງອອກ ເອົາໄມ້ເຮົາຕອກບາດນີ້ ລຽບຮ້ອຍນະ. ເກືອບເນາະ ເກືອບ ມັນມີເກືອບກຳພ້າພໍ່. ສອງເທື່ອນີ້ແຫຼະ ສາມ ເທື່ອທີສາມນີ້ແຫຼະ ເທື່ອທີສາມວິດແລ້ວນີ້ ວິດແລ້ວ. ຄັນຕຸ້ຍມາຊິໄປຢູ່ໃສນີ້ເກີງ? ຮະ? ຕຸ້ຍມາຊິໄປຢູ່ໃສ ເຈົ້ານັ້ນ? ແຖວນີ້ຄືບໍ່ໄດ້ມີຜີປະຊອກປະຊາ ຊິໄປຖິ້ມຢູ່ໃສນີ້? ເວາະ ເອີ ເວົ້າອີ່ຫຼີ ອ້າຍເກິ່ງ ຜີປະຊາບ້ານອັນນີ້ຢູ່ໃນໃສນີ້? ພຸ້ນ ຢູ່ພຸ້ນ. ເຂົາໄປຖິ້ມບ່ອນດຽວກັນບໍ່? ບໍ່ ມາເຮົາຢູ່ນາເຮົາເອງ. ໂອ້ ໄຮ່ໃຜນາມັນໂລດ. ໂດຍ. ວ່າມັນໄກເດ້ພີ່ນ້ອງເອີຍ ແຖວນີ້ກໍຊິໃຫ້ເພິ່ນຢູ່ແຖວນີ້ແຫຼະ ປ່າວິກນີ້ບໍ່ຈັກອັນນີ້. ກະຕະມິດຫັ້ນຊິວ່າຊິເອົາເສັ້ນທາງຕົວນີ້ແຫຼະ ຂອງເວົ້າກັບອັນຈີນ ແລ້ວກໍວ່າໃຫ້ເຮັດທາງຕົວນີ້ ແລ້ວກໍຈົກໃຫ້ອັນພໍ່ນຸດຫັ້ນ ນ້ອງຫັ້ນ ຖົມອັນນີ້ ແລ້ວຊິເຮັດຜີປະຊາບ່ອນນູນນັ້ນນະ. ອ້າວ ວ່າຂອງອ້າຍກໍປຶກສາແນວນັ້ນແຫຼະ ເວົ້າຫັ້ນນະ ແລ້ວເວົ້າໄປເວົ້າມາແລ້ວ ໂອ້ຍ ເອົາດຸດທາງນັ້ນ ດຸດທາງນັ້ນ ດຸດໂລດວ່າ. ຄືຊິມາເຮັດຜີປະຊາໃນດິນໄຮ່ດິນນາດອນນາເຈົ້າຂອງ ຜີປະຊາລວມໝູ່ບ້ານນີ້ບໍ່? ໂດຍ. ອໍ ບ່ອນຄົນຕາຍຜີມາແຮງແຕ່ກີ້ຫັ້ນນະ ຢູ່ຫັ້ນໃດ? ແລ້ວກໍໄປຝັງບ່ອນຫັ້ນເລີຍ ໄປຈູດບ່ອນຫັ້ນ ຄິດວ່າ ຊິໄປຈູດເຈົ້າຢູ່ຫັ້ນບໍ່? ແມ່ນ ແຕ່ບໍ່ຢູ່ດອກນະ ເວົ້າພື້ນ ບໍ່ຢູ່ດອກນະ. ຢູ່ ມາຢູ່ນຳພໍ່ ນະ ໃຄແດ່ ມາຂໍນຳອ້າຍນະ ໃຄ ບໍ່ຢູ່ດອກ ອັນວ່າຄັນງູຄົບ. ເອີ ເວົ້າແລ້ວກໍອ້າຍເຈົ້າເສຍປີນັ້ນນະ ເຂົາເຈົ້າໄປຖິ້ມຢູ່ໃສ? ນຳພໍ່ພຸ້ນແຫຼະ ເຂົ້າຜີປະຊາພຸ້ນ. ບໍ່ແລ້ວ ນຳພໍ່ຢູ່ນາພຸ້ນແຫຼະ. ໂອ້ ອ້າຍ ອັນ ຕອນອ້າຍເພິ່ນເສຍນີ້ ໜ້າຊິເສຍກ່ອນ ທີ່ວ່າຊຸມບ່າວລາວນີ້ເຂົ້າມາຮູ້ຈັກເພິ່ນຫັ້ນນະ ພີ່ນ້ອງເອີຍ. ແມ່ນບໍ່? ເສຍກ່ອນແມ່ນບໍ່? ໂດຍ. ລາວເສຍບໍ່ໄດ້ເຫິງເດ້ເນາະ? ບໍ່ ໄດ້ປະມານວ່າ 2 ເດືອນ 3 ເດືອນນີ້. ອ້າຍເສຍແຫຼະ ດີແຕ່ນ້ອງໃພ້ບໍ່ເສຍນຳອີກ. ຄັນວ່າຊຸມຂ້ອຍເຂົ້າມາຊ້ານີ້ ຢ້ານໄປນຳກັນອຳລຳຢູ່. ໂດຍ. ນ້ອງໃພ້ເພິ່ນກໍດີ. ເອົາ ພີ່ນ້ອງເອີຍ ກໍຕາມນັ້ນແຫຼະເນາະ ເຮົາວ່າຊິໄປເບິ່ງນ້ອງບຸນເພັງຢູ່ໂຮງຮຽນບາດນີ້ ວ່າເປັນແນວໃດ ໂຮງຮຽນນີ້ ເຂົາຢູ່ກັນຈັ່ງໃດ ໂຮງຮຽນມີຈັກຄົນ ກໍຊິໄດ້ໄປຮູ້ໄປເຫັນມື້ນີ້ແຫຼະ. ກະແນມຊິທັນໄດ໋ ຄັນເຂົາບໍ່ເລີກມາກ່ອນ. ໂດຍ. ຢ້ານແຕ່ເຂົາເລີກມາກ່ອນຫັ້ນແຫຼະ. ຈັກໂມງແລ້ວນີ້? 10 ໂມງເຄິ່ງ. ໂອ້ຍ ຍັງ ຍັງ ຍັງ. ເລີກມາແຫຼະ ມານຳຄູເນາະ. ໂດຍ. ບັດຕອນແລງກໍໄປນຳຄູອີກ. ໂດຍ. ເອົາ ແນວໃດສາວ່າຄູຢາກໄດ້ຄ່າລົດຄ່າລາງນຳ ຄ່ານ້ຳມັນ ນ້ຳມັນ? ຄ່ານ້ຳມັນ ນ້ຳມັນກໍຄິດຫາເງິນໄປນີ້ແຫຼະ. ໃຫ້ເຂົາແນວໃດບາດນີ້? ໃຫ້ເທື່ອລະ 10 ເທື່ອລະ 20 ນີ້ແຫຼະ. ຄູນະບໍ່ໄດ້ມີລູກບໍ່? ບໍ່. ຍັງບໍ່ມີຜົວ? ບໍ່. ຍັງເປັນສາວໂສດຢູ່. ໂດຍ. ສະແດງວ່າບໍ່ທັນໄດ້ເງິນເດືອນນະບໍ່? ໂດຍ. ຍັງບໍ່ໄດ້ເງິນເດືອນເດ້ພີ່ນ້ອງເອີຍ. ອັນນີ້ກໍໜ້າເຫັນໃຈເຂົາ ຍັງເປັນ ຊິວ່າເປັນອາສາກໍແມ່ນຫັ້ນແຫຼະ ຍັງບໍ່ທັນໄດ້ເຂົ້າຮັບລັດຖະກອນອີ່ຫຍັງແນວນີ້ນະ ຍັງບໍ່ທັນໄດ້ຕົວເລກ. ຄູອາສານີ້ສ່ວນມາກນີ້ ເຂົາກໍຊິເກັບເງິນນຳຊາວບ້ານນັ້ນແຫຼະໃຫ້ ພໍໃຫ້ເຂົາໄດ້ຄ່ານ້ຳເມືອກນ້ຳມັນຫັ້ນນະ. ບາງຄົນນີ້ກໍຊິເກັບໃຫ້ເປັນປີ ຫຼືວ່າເທີມໜຶ່ງຫັ້ນແຫຼະ. ບາງຄົນກໍໃຫ້ເປັນເດືອນແບບນີ້ ກໍແລ້ວແຕ່ເພິ່ນຊິຕົກລົງກັນ. ແຕ່ວ່າແຖວບ້ານເຮົາກໍເຄີຍເຮັດແບບນັ້ນ ແຕ່ວ່າບາງຄົນເຂົາກໍເລີກລາ ເຂົາກໍອອກໄປນຳແລ້ວ ເພາະມັນບໍ່ມີຄວາມຫວັງຫັ້ນນະ. ຄືນີ້ຄືກັນໄດ໋ນີ້ ນັກຮຽນຮອດບໍ່ 10 ຄົນ? ຍັງບໍ່ຮອດຊ້ຳ. ຫັ້ນເດ ບໍ່ຮອດຊ້ຳ. ຊິເອົາໄປຮຽນຢູ່ໃນເມືອງກໍຄືວ່າໄກເນາະ ແຮ່ງໄກເຂົ້າໄປອີກ. ແຮ່ງບໍ່ມີເງິນຊິຈ້າງລົດເຂົາອີກ ເຮົາຢູ່ເມືອງກໍໄດ້. ແຮ່ງຊິປຶກອີກເດັກນ້ອຍແຖວນີ້ເນາະ. ໂດຍ. ຊິໄດ້ໄປແດ່ແຕ່ຜູ້ທີ່ເຂົາມີເງິນຫັ້ນແຫຼະ. ໂດຍ. ຈື່ໄດ້ຢູ່ບໍ່ມື້ນະເວົ້າອີ່ຫຍັງກັນ? ໄດ້ຢູ່. ໄດ້ເນາະ ບໍ່ລືມແມ່ນບໍ່? ບໍ່ລືມ. ນີ້ເດ້ ສ້າງອອກແລ້ວເດ້ ເອົາລົງອອກໝົດແລ້ວເດ້ ເຄື່ອງຂອງກໍໄດ້. ເອົາມາຈູດໝົດແລ້ວ ປັດກວາດໝົດແລ້ວ. ໂອເຄ ພີ່ນ້ອງເອີຍເນາະ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ສະບາຍດີ ສະບາຍດີ. ບ້ານອັນນີ້ກໍຍັງຫຼິ້ນໄດ້ຢູ່ບໍ່? ໃສ? ບ້ານບ່ອນບ້ານເປັນນີ້ ໄດ້ ຊິເປັນຫຍັງ? ໂອ້ ຜ້ານັ້ນກໍກູ້ມາແຫຼະເນາະ. ໂດຍ. ກູ້ມາໄວ້ນີ້ ຜ້າກັນແສງ ໄດ້ແລ້ວກໍເຮັດໃຫ້ລູກຫຼິ້ນຫັ້ນແຫຼະ ເວລາມັນ ແຕ່ວ່າມັນກິກະ ມັນແຂງ ຢ່າ. ຂອບຄຸນ ຂອບຄຸນ FC ເດີ ທີ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າ ພີ່ນ້ອງເອີຍເນາະ. FC ນາງລອຍ ອ້າຍເກິ່ງ ນ້ອງບຸນມີ ກໍຄືຊິຍັງມີຢູ່ດອກເນາະ ຄືຊິຍັງມີຫຼົງເຫຼືອຢູ່ ພີ່ນ້ອງເອີຍ. ສະບາຍດີ ສະບາຍດີ ບາຍບາຍ ບຸນມີ ບາຍບາຍເດີ ບາຍບາຍ ບາຍບາຍ ບາຍບາຍລູກ ຍົກ ບາຍບາຍ.